ທ່ານຜູ້ຊົມທີ່ເຄົາລົບ, ສຳລັບໂຮງງານປະກອບລົດຍົນຂອງບໍລິສັດລາວອອໂຕໂມບາຍຈຳກັດ ຈະກາຍເປັນຖານການຜະລິດລົດໃຫຍ່ ປະເພດລົດດ້າມ ແລະ ລົດຂົນສົ່ງຂະໜາດໃຫຍ່, ພ້ອມທັງກາຍເປັນແຫຼ່ງບຳລຸງກໍ່ສ້າງຊັບພະຍາກອນມະນຸດໃນອຸດສາຫະກຳຍານຍົນລົດໄຟຟ້າ ພາຍຫຼັງທີ່ມີການເຊັນສັນຍາຮ່ວມມືສີ່ຝ່າຍ ລະຫວ່າງບໍລິສັດລາວອອໂຕໂມບາຍຈຳກັດ, ວິທະຍາໄລວິຊາຊີບເມືອງຫຼິວໂຈ ປະເທດຈີນ, ບໍລິສັດລົດຍົນຕົງຟົງຫຼຽວໂຈຈຳກັດ ແລະ ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ. ພິທີເປີດຕົວແນະນຳລົດບັນທຸກສູ່ຕະຫຼາດຂອງໂຮງງານຜະລິດລົດຍົນແຫ່ງທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມກັບພິທີລົງນາມສັນຍາການຮ່ວມມືລະຫວ່າງວິທະຍາໄລ ແລະ ວິສາຫະກິດ ໄດ້ຈັດຂຶ້ນໃນວັນທີ 2 ມິຖຸນາ ທີ່ບໍລິສັດລາວອອໂຕໂມບາຍຈຳກັດ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຕິງຄຳ ສຸລິນທາ ຮອງຫົວໜ້າກົມອາຊີວະສຶກສາ, ທ່ານ ເຫວີຍ ຫາຍຈິນ ເລຂາຄະນະກຳມະການວິທະຍາໄລວິຊາຊີບເມືອງຫຼິວໂຈ ປະເທດຈີນ, ພ້ອມດ້ວຍຄະນະຜູ້ບໍລິຫານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ໃນພິທີ, ທ່ານ ຖັງ ໄຄ ປະທານບໍລິສັດລາວອອໂຕໂມບາຍຈຳກັດ ໄດ້ກ່າວວ່າ, ຄວາມສຳເລັດໃນການເປີດໂຮງງານປະກອບລົດຍົນແຫ່ງທຳອິດນີ້ ຖືເປັນບາດກ້າວກະໂດດອັນສຳຄັນຂອງອຸດສາຫະກຳຍານຍົນລາວ. ໂຮງງານແຫ່ງນີ້ຈະກາຍເປັນຖານການຜະລິດລົດໃຫຍ່ ປະເພດລົດບັນທຸກ, ລົດດ້າມ ແລະ ລົດຂົນສົ່ງສິນຄ້າທີ່ທັນສະໄໝ. ທັງນີ້ຍັງໄດ້ຮ່ວມກັນສ້າງຕັ້ງສະຖາບັນຮູບບ້ານລາວ ເພື່ອປ່ຽນໂຮງງານໃຫ້ກາຍເປັນສະຖານທີ່ເຊື່ອມໂຍງລະຫວ່າງອຸດສາຫະກຳ ແລະ ການສຶກສາ, ບຳລຸງບຸກຄະລາກອນໃຫ້ສາມາດນຳໃຊ້ວິທະຍາການໃໝ່ໆໃຫ້ໄດ້ຢ່າງມີປະສິດທິພາບ. ທ່ານ ວຽງສະຫວັນ ພັດທະວົງ ຜູ້ອຳນວຍການ ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ ໄດ້ສະແດງຄວາມຢືນຢັນເຖິງໝາກຜົນຂອງການຮ່ວມມືນັບຕັ້ງແຕ່ປີ 2020 ເປັນຕົ້ນມາ ໃນການສ້າງຫຼັກສູດລົດຍົນໄຟຟ້າ ແລະ ການຝຶກອົບຮົມຄູອາຈານ, ນັກຮຽນ. ເຊິ່ງຜ່ານມາ, ຝ່າຍຈີນໄດ້ມອບທຶນການສຶກສາໃຫ້ແກ່ນັກສຶກສາແຂວງຄຳມ່ວນ ໄປຮຽນຕໍ່ທີ່ປະເທດຈີນແລ້ວ 28 ທຶນ. ປັດຈຸບັນ, ບາງສ່ວນໄດ້ສຳເລັດການສຶກສາ ແລະ ເຂົ້າມາຝຶກງານ ເພື່ອເພີ່ມທັກສະ ແລະ ກຽມບັນຈຸເປັນພະນັກງານປະຈຳໂຮງງານແຫ່ງນີ້. ໃນໂອກາດນີ້, ຕົວແທນຂອງບໍລິສັດລາວອອໂຕໂມບາຍຈຳກັດ, ວິທະຍາໄລວິຊາຊີບເມືອງຫຼິວໂຈ, ບໍລິສັດລົດຍົນຕົງຟົງຫຼຽວໂຈຈຳກັດ ແລະ ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ ໄດ້ຮ່ວມກັນລົງນາມໃນສັນຍາຮ່ວມມືດ້ານອາຊີວະສຶກສາ ແລະ ພັດທະນາຮ່ວມດ້ານອຸດສາຫະກຳຍານຍົນລະຫວ່າງຈີນ-ລາວ ເພື່ອຮ່ວມກັນບົ່ມເພາະບຸກຄະລາກອນຄຸນນະພາບ ປ້ອນເຂົ້າສູ່ຕະຫຼາດແຮງງານຂະແໜງການຍານຍົນ. ນອກຈາກນີ້, ຍັງໄດ້ມີພິທີມອບທຶນການສຶກສາໃຫ້ແກ່ນັກສຶກສາດີເດັ່ນຂອງສະຖາບັນຮູບບ້ານລາວ ຈາກບັນດາຜູ້ບໍລິຫານ ແລະ ຜູ້ນຳອາຊີວະສຶກສາ ເພື່ອເປັນການຍ້ອງຍໍຊົມເຊີຍ ແລະ ສົ່ງເສີມການສຶກສາໃຫ້ແກ່ບັນດານັກສຶກສາ ທີ່ຈະກາຍເປັນກຳລັງຫຼັກໃນອະນາຄົດຂອງຂະແໜງອຸດສາຫະກຳຍານຍົນລາວ.